ສິງສະຫະນາກ ຕົວແທນຈາກແຂວງບໍ່ແກ້ວ ໄດ້ເປັນນາງສາວລາວປະຈຳປີ 2010. ແລະ ນະໂອກາດນີ້ ຂ້າພະເຈົ້າຂໍອະນຸຍາດຖືເປັນກຽດຮຽນເຊີນ ພະນະທ່ານນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານສະພາແຫ່ງຊາດ ໃຫ້ກຽດຂຶ້ນມອບມົງກຸດໃຫ້ກັບນາງສາວລາວປະຈຳປີ 2010 ພ້ອມດ້ວຍສາຍສະພາຍໄໝຄຳຈາກຮ້ານອຳມະລິນໄໝລາວ. ມົງກຸດມູນຄ່າ 20 ລ້ານກີບ ຈາກຮ້ານຄຳພູວົງ. ຂໍສຽງຕົບມືເປັນກຽດແດ່ພະນະທ່ານນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານສະພາແຫ່ງຊາດ ທີ່ໄດ້ໃຫ້ກຽດຂຶ້ນມາມອບມົງກຸດໃຫ້ກັບນາງສາວລາວປະຈຳປີ 2010. ກໍຕ້ອງຂໍສະແດງຄວາມຂອບໃຈເປັນຢ່າງສູງ ມາຍັງພະນະທ່ານນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານສະພາແຫ່ງຊາດ ທີ່ທ່ານໄດ້ໃຫ້ກຽດຂຶ້ນມອບມົງກຸດ ແລະ ສາຍສະພາຍ ພ້ອມດ້ວຍຊ່ອດອກໄມ້ໃຫ້ກັບນາງສາວລາວປະຈຳປີ 2010. ເຈົ້າ ແລະ ພິເສດໃນປີນີ້ ເພາະວ່າທາງເຮົາມີຜູ້ໃຫ້ການອຸປະຖຳຫຼັກຢ່າງເປັນທາງການເນາະ ຈຳນວນທັງໝົດສອງບໍລິສັດ. ສະນັ້ນເງິນລາງວັນກໍຈະໄດ້ແບ່ງອອກເປັນສອງພາກສ່ວນໃນການມອບ. ພາກສ່ວນທີໜຶ່ງ ຂໍຮຽນເຊີນທ່ານ ວຽງທອງ ສີພັນດອນ ລັດຖະມົນຕີຊ່ວຍວ່າການກະຊວງການເງິນ ທັງເປັນປະທານບໍລິສັດບຽລາວຈຳກັດ ໃຫ້ກຽດຂຶ້ນມອບເງິນລາງວັນມູນຄ່າ 20 ລ້ານກີບ ພ້ອມດ້ວຍຜະລິດຕະພັນນ້ຳດື່ມຫົວເສືອ 1 ປີຟຣີ. ຂໍຮຽນເຊີນ.